ທັກທາຍສະບາຍດີ. ມື້ນີ້ອີກມື້ໜຶ່ງເນາະ ເປັນພາບບັນຍາກາດຕອນສວຍໆ ໃກ້ຊິທ່ຽງ ແລະ ທາງພໍ່ບ້ານພາເລາະ ແລ້ວກໍໄດ້ມາຄອຍເບິ່ງໄຮ່ເບິ່ງນາເນາະ ວ່າເພິ່ນກະກຽມແລ້ວບໍ່ ເປັນໄຮ່ນາຂອງນີ້ລະ ຍາດຕິພີ່ນ້ອງ. ເຂົ້າໄປຫາເພິ່ນເລີຍເນາະ ເພິ່ນຢູ່ນຳກະທ່ອມເນາະ ຢູ່ກະທ່ອມຖຽງນານີ້ລະ. ອັນໃດເປັນກະທ່ອມຄືຈັ່ງຊີ້ລະ ອັນນີ້ໄຮ່ນາເພິ່ນລະ ເພິ່ນໄດ້ຈູດເນາະ ໄດ້ຈູດໄດ້ເຜົາຕົວເຟືອງ ຄືຊິແມ່ນເພິ່ນເຜົາບໍ່ໃຫ້ຫຍ້າປົ່ງຫັ້ນລະເນາະ. ຊິເຂົ້າໄປຖາມເບິ່ງເພິ່ນ ເພິ່ນເຮັດຫຍັງຢູ່. ໂອ້ ສະບາຍດີ. ເຮັດໄປຫຍັງ? ປອກໜໍ່ໄມ້. ໜໍ່ໄມ້. ວ້າ ໂທ້ ປອກເຮັດກິນຜູ້ດຽວນີ້ແຫຼະ. ອ້າວ ເອີຍ ຊິນັ້ນລະບໍ່? ມາກະກຽມ ຊິລົງໄຮ່ລົງນາບໍ່ ຫຼືເຮັດຈັ່ງໃດ? ຍັງ ວ່າຊິມາເຮັດຮົ້ວ. ໂອ້ ໄຟໄໝ້ນັ້ນລະ. ໂດຍ ໂດຍ ນອນຢູ່ພີ້ເລີຍ? ບໍ່ແລະ ຄ່ຳແລ້ວລະເມືອ. ແມ່ນລະ. ຕື່ນເຊົ້າມາລະມາ. ຕື່ນມາລະມາ. ຄ່ຳລະເມືອ. ຫາຫັກເອົາລະບ່ອນອັນແຍງອັນມັນ ໄຟໄໝ້ນັ້ນລະ. ໄຟໄໝ້ເນາະ. ໜໍ່ໄມ້ໄຜ່ເຮົານີ້ລະວ່າ. ໜໍ່ໄມ້ໄຜ່ເຮົານີ້ແຫຼະ. ໄຜ່ລາມ ໄຜ່ໄມ້ປ່າ ໄມ້ດົງມາລະ. ເຫັນລະ ເພິ່ນຢູ່ຖຽງໄຮ່ຖຽງນາຜູ້ດຽວ. ເພິ່ນເວົ້າວ່າຊິມາເລີ່ມແປງຮົ້ວແປງແຄເພິ່ນນີ້ແຫຼະ ຕຽມຊິລົງໄຮ່ລົງນາແລ້ວເນາະ. ຈັກໜ້ອຍຫວ່ານກ້າຫ້າມຸ້ງແລ້ວກະຢ້ານສັດສາວາສິ່ງເນາະ ງົວຄວາຍເຂົ້າເນາະ. ເດ້ ເພິ່ນດັງໄຟເດີ ນີ້ເຕົາໄຟເພິ່ນນະ. ເພິ່ນວ່າເພິ່ນຊິແກງໜໍ່ໄມ້ຢູ່ຜູ້ດຽວ ໃຫ້ແກງກິນຜູ້ດຽວເພິ່ນນີ້ແຫຼະ. ຄັກລະ ຄັກລະ ມັນຍັງແດດຍັງຮ້ອນ ຄັກລະ. ອັນນີ້ເພິ່ນກຳລັງປອກຢູ່ໃນທ່ານຜູ້ຊົມ. ເພິ່ນຢູ່ຜູ້ດຽວເພິ່ນ ເພິ່ນກະອາຍຸເພິ່ນກະແກ່ສົມຄວນແລ້ວໃດ໋ ຫາກເພິ່ນກະຍັງມານີ້ລະ ມາໄຮ່ມານາເຮັດວຽກເຮັດງານໄດ້ຢູ່. ນາເຈົ້າຜູ້ດຽວໝົດນີ້ເນາະ. ວ້າ ໂທ້ ນາຫຼານ ໄດ້ຈັກສອບປີໜຶ່ງ? ປີແລ້ວກີ້ນີ້ລະໄດ້ 50 ປາຍ. ໂອ້ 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 ປານດຽວເຮັດ ບໍ່? ໄດ້ເຮັດເບິດດອກ. ມີສອງເຈົ້າ. ແມ່ນ. ນາແຕ່ອັນເຈົ້າພຸ້ນລະ ລະລູກລະປັນອອກວັກໃຜວັກມັນເນາະ. ເຮັດແລ້ວ ແລ້ວກະໄດ້ເນາະ ໄດ້ຫຼາຍກະຂອງໃຜຂອງມັນເນາະ. ຂອງມັນ. ຄັນໄດ້ລວມສອງເຈົ້ານີ້ຄາວດຽວ ມັນກະຊິໄດ້ຮອດ 100 ປາຍສອບພຸ້ນແຫຼະເນາະ. ພຸ້ນແລ້ວ. ຫັ້ນ ໂອ້ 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 ເອົາ ດີລະ ດີລະ. ເດີທ່ານຜູ້ຊົມ ເພິ່ນໄປຫາໜໍ່ໄມ້ ຫາໜໍ່ໄມ້ແລ້ວເພິ່ນກະເອົານ້ຳໃສ່ ເພິ່ນກະຕົ້ມນະ ຕົ້ມມັນຈືດໜ້ອຍໜຶ່ງ ແລ້ວເພິ່ນກະເອົາຂີ້ຢານາງ ຢູ່ລາວເຮົາລະຮ້ອງຢານາງ ຢູ່ປະເທດເພື່ອນບ້ານລະຮ້ອງວ່າມັນຫຍັງ ມັນເປັນເຄືອສີຂຽວໆຫັ້ນເດ້ ມາສີ ຍີໆໆໆ ແລ້ວກະຕອງເອົານ້ຳມັນຂຸ້ນໆນັ້ນລະ ນ້ຳສີຂຽວນັ້ນລະ. ຄັນບໍ່ມີອັນນັ້ນກະໂຄງປະກອບຂອງມັນເນາະ. ຄັນບໍ່ມີຢານາງກະລົດຊາບມາກະຕ່າງໄດ໋. ມັນກະຕ່າງກັນເດີ. ມີຢານາງອັນນັ້ນລະໃສ່ຂຽວໆ ແລ້ວກະຕຳເຂົ້າເບືອ ໃສ່ປາແດກປຸກໆ ໂອ້ ກິນແລ້ວຜູ້ດຽວເນາະ. ກິນເທົ່າໃດຫວາ? ກິນຢາແລ້ວກະ ໂຢ ມີບໍ່ອັນວິທະຍຸຟັງເພງ? ບໍ່ລະ. ຟັງເພງລົມພັດມາແວ່ໆ ໂອ້ຍ ອອນຊອນເນາະ. ໂອ້ຍ ອ້າຍ ຄັກຫຼາຍ ຄັກຫຼາຍ. ອາຊີບນີ້ກະອາຊີບໜຶ່ງ ມັນເໝາະສົມກັບຊີວິດຂອງລູກຊາວໄຮ່ໃຈຊາວນາ. ບໍ່ໄດ້ຫຍຸ້ງຍາກນຳໃຜອີກ. ຢາກຟັງກໍຟັງເພງ ບໍ່ຢາກຟັງແລ້ວກໍມອດໄວ້ເນາະ. ຄັນເຂົ້າຢູ່ໃນບ້ານ ພ້ອມບ້ານພະເລາະລະ ມັນເປັນຊຸມຊົນຢູ່ໃນເມືອງ. ເຮົາບໍ່ຟັງກໍໝູ່ຢາກຟັງ ກາງຄືນເທື່ອກໍໝູ່ເປີດຕູ້ດູ ໂອ້ຍ ຈົນແຈ້ງ. ນອນແນວໃດກໍເຕັງຫູກໍຍັງໄດ້ຍິນຢູ່ ນອນແນວໃດກໍຍັງໄດ້ຍິນຢູ່ ຕູ້ປະຕູໃຫຍ່ ທ່ານຜູ້ຊົມເອີຍ. ພໍ່ບ້ານພະເລາະກໍບໍ່ຄັກບໍ່ແນ່ປານໃດລະ ຫາກແຕ່ວ່າເຮັດແນວໃດ ຄັນໄປຢູ່ໄຮ່ຢູ່ສວນ ພັດມັນໄກ ພໍ່ບ້ານພະເລາະນີ້ ທ່ຽວໄປທ່ຽວມາບໍ່ໄຫວແລ້ວ ນ້ຳມັນແພງ ທ່ານຜູ້ຊົມ. ກະຊວນຢູ່ບ້ານຂ້ອຍເດີ ຢູ່ຄຳມ່ວນນີ້ລະ ມື້ເຊົ້ານີ້ລະ ລິດໜຶ່ງ 55,390. ຊິຮອດແນວໃດ ຊິຮອດລິດໜຶ່ງ 60,000 ແນວໃດ. ໂອ້ ປີໃໝ່. ຄັນ 60,000 ແລ້ວກໍຕົກເປັນເງິນເພື່ອນບ້ານນະ ກໍຕົກ 100 ບາດແລ້ວຕໍ່ລິດ. ເຮັດແນວໃດ ໄປທາງໃດຊິໄດ້ອັນນີ້ ອັນນີ້ລະໄດ້ອອກມາຄອຍເບິ່ງໄຮ່ເບິ່ງນາຂອງຍາດຕິພີ່ນ້ອງ ເພິ່ນກໍຢູ່ໄຮ່ຢູ່ຖຽງຜູ້ດຽວເພິ່ນຄືຈັ່ງຊີ້ລະນະ. ໂອ້ຍ ເກັບຜັກກະໂດນກ່ອນທ່ານຜູ້ຊົມເອີຍ ຜັກກະໂດນ ຜັກກະໂດນ ໄປກິນກັບລາບກັບປົ່ນ ຜັກໃດທ່ານຜູ້ຊົມເອີຍ. ບ້ານເຈົ້າຮ້ອງຜັກຫຍັງ ບ້ານຂ້ອຍລະຮ້ອງຜັກກະໂດນຂາວ. ເນາະ ບໍ່ອຶດ ບໍ່ອຶດ. ອັນນີ້ອີກພຸ່ມໜຶ່ງ ອັນນີ້ກໍໄດ້ ຊິເຕັມຖົງແລ້ວນະ ທ່ານຜູ້ຊົມເອີຍ. ຜັກກະໂດນ ຜັກກະໂດນ ກະໂດນ ເພິ່ນເວົ້າວ່າເນາະ ເພິ່ນເອົາເຮັດກອນລຳນະທ່ານຜູ້ຊົມເອີຍ. ເພິ່ນວ່າຜັກກະໂດນເຕ້ຍ ຜັກກະໂດນເຕ້ຍ ກາງແຄມທາງ ເຈົ້າຢ່າຟ້າວຢຽບຍຳ ບັດມັນປົ່ງຍອດຖອນ ບັດມັນຊ້ອນຍອດຂຶ້ນ ຍັງຊິໄດ້ກ່າຍເກີນລະ ນາງເອີຍ. ພະຍາຍ້ອຍເດີ ພໍ່ບ້ານພະເລາະ ຄົນເກົ່າຄົນແກ່ເນາະ ຄົນລຸ້ນອາວຸໂສ ເພິ່ນມີກາບມີກອນ ກອນລຳ. ອັນນີ້ມັນກໍເປັນ ເບິ່ງຈະຄືເວົ້າຫຼິ້ນເນາະທ່ານຜູ້ຊົມເນາະ ຄືເວົ້າຫຼິ້ນ ແຕ່ມັນກໍເປັນ ມີຄວາມໝາຍໄດ໋ ມີຄວາມໝາຍ ທ່ານຜູ້ຊົມ ໝາຍເຖິງວ່າເພິ່ນປຽບໃສ່ສົມທຽບ ເພິ່ນວ່າ ເຫັນວ່າຜັກກະໂດນເຕ້ຍນີ້ເນາະ ກາງທາງ ແຄມທາງ ເຈົ້າຢ່າຟ້າວຢຽບຍຳ ບັດມັນປົ່ງຍອດຖອນ ບັດມັນຊ້ອນຍອດຂຶ້ນ ຍັງຊິໄດ້ກ່າຍເກີນ ເມື່ອວ່າຜູ້ຮັ່ງກັບຜູ້ມີເນາະທ່ານຜູ້ຊົມເນາະ. ອັນນີ້ຄົນບູຮານເວົ້າເດີ ຜູ້ຮັ່ງກັບຜູ້ມີ ເຫັນວ່າໂຕທຸກ ເຫັນວ່າໂຕຮັ່ງໂຕມີ ມີເງິນມີຄຳ ມີຊັບມີສິນຫຼາຍ ແລ້ວຜູ້ໃດຕ້ອຍຕ່ຳເນາະ ທຸກຍາກກວ່າໂຕ ແລ້ວດູໝິ່ນດູແຄນ ໃສ່ຮ້າຍປ້າຍສີເຂົາ ວ່າຄົນແນວນັ້ນແນວນີ້ ຂີ້ຄ້ານບໍ ຄົນທຸກຄົນຍາກແນວນັ້ນແນວນີ້. ຄັນມີຜູ້ສາວກັບຜູ້ບ່າວມາມັກ ພໍ່ແມ່ກໍບໍ່ຢາກໃຫ້ເອົາ ວ່າຕະກຸ ສຸກສະບາຍດີ ພີ່ໆນ້ອງໆ ໄດ້ມາຢ້ຽມມາຢາມນີ້ລະ ຍາດຕິພີ່ນ້ອງເນາະ. ອັນນັ້ນທາງພໍ່ລຸງໃຫຍ່ນີ້ເພິ່ນກໍໄດ້ຢູ່ໄຮ່ຢູ່ນາຜູ້ດຽວ ເພິ່ນກໍແກະໄປຫາໜໍ່ໄມ້ ໜໍ່ໄມ້ມັນຝົນຕົກແລ້ວມັນອອກເນາະ ເພິ່ນກໍກຳລັງປຸງແກງໜໍ່ໄມ້ຢູ່. ເພິ່ນກໍວ່າຈະໃຫ້ຢູ່ກິນນຳມາລະ ຫາກຂອບມຸກຂອບໃຈນຳເພິ່ນລະ ຊິລົບລ້າວຕ້າຂຶ້ນເມືອລະ ໄປຫາເກັບຜັກກະໂດນກໍພໍລະ ເຕັມຖົງແລ້ວທ່ານຜູ້ຊົມເອີຍ. ມາຮອດນີ້ກໍຈະຂໍອະນຸຍາດນຳເນາະ FC ຂໍຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈັ່ງພົບກັນໃໝ່. ສະບາຍດີ ບາຍບາຍ.